ແນ່ນອນພີ່ນ້ອງເຮົາ ສະຫວັນນະເຂດເຮົາເນາະ ເປັນແຂວງທີ່ໃຫຍ່ ແລະ ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ຮີດຄອງປະເພນີ ພ້ອມດ້ວຍວັດທະນະທຳທີ່ມີຄວາມແຕກຕ່າງກັນ ແລະ ແຂວງສະຫວັນນະເຂດຂອງພວກເຮົາແມ່ນປະກອບດ້ວຍແປດເຜົ່າ ຄື ເຜົ່າລາວ, ເຜົ່າຜູ້ໄທ, ເຜົ່າສ່ວຍ, ເຜົ່າກະຕ່າງ, ເຜົ່າມັງກອງ, ເຜົ່າຕະໂອ້ຍ, ເຜົ່າປາໂກະ ແລະ ເຜົ່າຕຣີ ແລະ ໃນນັ້ນແຂວງສະຫວັນນະເຂດຂອງພວກເຮົານັ້ນຍັງໄດ້ແບ່ງອອກເປັນສາມເຜົ່າໃຫຍ່ຄື ເຜົ່າບຣູ, ເຜົ່າລາວ ແລະ ເຜົ່າຜູ້ໄທ. ເຊິ່ງວ່າເຜົ່າບຣູນັ້ນແມ່ນຈະໄດ້ແບ່ງອອກເປັນຫົກຊົນເຜົ່າຄື ບຣູສ່ວຍ, ບຣູກະຕ່າງ, ບຣູມັງກອງ, ບຣູຕະໂອ້ຍ ແລະ ບຣູປາໂກະ ແລະ ບຣູຕີ. ແລະ ຕໍ່ໄປນີ້ ທ່ານຈະໄດ້ພົບກັບການຍ່າງໃນແບບຊຸດອາພອນເຜົ່າ ເຊິ່ງວ່າເຜົ່າທຳອິດທີ່ຂຶ້ນໄປສະແດງເນາະ ໃນການຍ່າງແບບຊຸດອາພອນເຜົ່າ ນັ້ນກໍຄືເຜົ່າຕະໂອ້ຍ. ຊຶ່ງມາໃນແບບຄູ່ຊາຍຍິງ. ສຳລັບເຄື່ອງແຕ່ງກາຍແມ່ນໄດ້ຮັບການອຸປະຖຳໂດຍຮ້ານເສີມຄວາມງາມລຸງຕິ່ງ ແລະ ຖ້າຫາກວ່າທ່ານໃດສົນໃຈຢາກຈະໄດ້ເສື້ອຜ້າ ຫຼືວ່າຢາກຈະເຊົ່າແຕ່ງໜ້າ ຕິດຕໍ່ໄດ້ທີ່ເບີໂທລະສັບ 020-7720-3331. ແລະ ທີ່ທ່ານກຳລັງຮັບຊົມຢູ່ຕອນນີ້ ແມ່ນການແຕ່ງກາຍຂອງຊຸດຊົນເຜົ່າລາວ ເຊິ່ງມາໃນແບບດ່ຽວຍິງ. ສຳລັບເຄື່ອງແຕ່ງກາຍແມ່ນໄດ້ຮັບການອຸປະຖຳໂດຍຮ້ານເສີມຄວາມງາມລຸງຕິ່ງ. ທ່ານໃດສົນໃຈຢາກຈະແຕ່ງໜ້າ ຫຼືວ່າເຊົ່າເຄື່ອງປະດັບງາມໆແບບນີ້ ມີຫຼາຍສີຫຼາຍແບບ ລາຄາເປັນກັນເອງ ຕິດຕໍ່ກັນໄດ້. ຕິດຕໍ່ໄດ້ທີ່ເບີໂທລະສັບ 020-7720-3331. ແລະ ນີ້ແມ່ນແບບເຜົ່າຢູ່ໃນແຂວງສະຫວັນນະເຂດຂອງພວກເຮົາ ບໍ່ວ່າຈະເປັນເຜົ່າລາວ, ເຜົ່າຜູ້ໄທ. ມີຫຼາກຫຼາຍຊົນເຜົ່າເນາະ ລາວ, ຜູ້ໄທ, ສ່ວຍ, ກະຕ່າງ, ມັງກອງ, ຕະໂອ້ຍ, ຕະໂປະ ແລະ ເຜົ່າກຣີ. ເຊິ່ງວ່າແຕ່ລະເຜົ່ານັ້ນຈະມີການແຕ່ງກາຍທີ່ແຕກຕ່າງກັນເນາະ ດັ່ງທີ່ພີ່ນ້ອງເຮົານັ້ນໄດ້ຮັບຊົມກັນໄປມື້ກີ້ນີ້. ການແຕ່ງກາຍທີ່ແຕກຕ່າງກັນ ແລະ ບາງຮີດຄອງປະເພນີນັ້ນກໍຈະມີຄວາມແຕກຕ່າງກັນພ້ອມ, ແຕ່ວ່າສິ່ງທີ່ທຸກໆຄົນເນາະ ຫຼືວ່າທຸກໆຊົນເຜົ່າຢູ່ໃນແຂວງສະຫວັນນະເຂດຂອງພວກເຮົາມີຄືກັນ, ນັ້ນກໍຄືຄວາມຮັກເຊື້ອແພງຊາດ, ຄວາມມີນ້ຳໃຈໂອບເອື້ອອາຣີ, ຊ່ວຍເຫຼືອເຊິ່ງກັນແລະກັນ, ບໍ່ວ່າຈະ